ສຳເລັດໂຄງການສ້າງທາງຊົນນະບົດທີ່ແຂວງສາລະວັນ. ອຸບັດຕິເຫດລົດທົວເຈືອກລົງເຫວສູງ 80 ແມັດ ເຮັດໃຫ້ມີຜູ້ເສຍຊີວິດ 13 ຄົນ. ສະບາຍດີທ່ານຜູ້ຊົມ, ໂຄງການສ້າງທາງໄລຍະທີ 6 ໃນເຂດຊົນນະບົດເມືອງສະເໝີຍ ແລະ ເມືອງຕາໂອ້ຍ ແຂວງສາລະວັນ ໂດຍແມ່ນບໍລິສັດຂອງປະເທດເຢຍລະມັນ ເປັນທຶນຂອງ KfW Development Bank. ກະຊວງໂຍທາທິການ ແລະ ຂົນສົ່ງໃຫ້ຮູ້ວ່າ ໂຄງການດັ່ງກ່າວໄດ້ເລີ່ມຕັ້ງແຕ່ປີ 2015 ຄວາມຍາວຂອງທາງ 122 ກິໂລແມັດ ແລະ ໄດ້ສຳເລັດລົງໃນປັດຈຸບັນ. ເສັ້ນທາງດັ່ງກ່າວໄດ້ສ້າງຄວາມສະດວກໃຫ້ປະຊາຊົນພົນລະເມືອງກວ່າ 7,200 ຄົນ ຢູ່ເຂດຊົນນະບົດອອກສູ່ຕົວເມືອງ, ອອກສູ່ຕະຫຼາດ, ຜະລິດກະສິກຳຕ່າງໆ ແລະ ສາມາດເຊື່ອມຈອດກັບເມືອງພີນ ແຂວງສະຫວັນນະເຂດ. ທ່ານ ແຈນ ລຸດເຄນເຮີນ ອຸປະທູດເຢຍລະມັນປະຈຳລາວ ກ່າວວ່າ ເສັ້ນທາງດັ່ງກ່າວຈະເຮັດໃຫ້ຊາວກະສິກອນ ແລະ ນັກຮຽນຢູ່ຊົນນະບົດ ມີທາງອອກສູ່ມວນຊົນ, ມີທາງອອກສູ່ການສຶກສາ, ມີທາງອອກສູ່ການປິ່ນປົວສຸຂະພາບ ແລະ ມີໂອກາດໄດ້ເຮັດວຽກງານທຳຫຼາຍຂຶ້ນ. ນີ້ຄືຜົນສຳເລັດຢູ່ໃນທຶນຈຳນວນ 16.8 ລ້ານຢູໂຣ ຊຶ່ງເປັນທຶນຂອງ KfW Bank Development ຂອງປະເທດເຢຍລະມັນ. ລັດຖະບານເຢຍລະມັນໃຫ້ການຊ່ວຍເຫຼືອໂຄງການພັດທະນາພື້ນຖານໂຄງລ່າງຊົນນະບົດ 74.4 ລ້ານຢູໂຣ ນັບແຕ່ປີ 2003 ເປັນຕົ້ນມາ. ສະບາຍດີທ່ານຜູ້ຊົມ, ເຫດທີ່ໜ້າສະເທືອນຂວັນ, ລົດທົວທີ່ບັນຈຸນັກທ່ອງທ່ຽວຊາວຈີນ ຈຳນວນ 46 ຄົນ ພ້ອມກັບຄົນລາວເປັນຜູ້ຂັບລົດ ແລະ ລາວທົວໄກ ໄດ້ເຈືອກອອກຈາກເສັ້ນທາງໂນນພູ ລົງສູ່ເຫວເລິກ 80 ແມັດ ທີ່ເມືອງນານ ແຂວງຫຼວງພະບາງ ໃນມື້ວັນຈັນ ວັນທີ 19 ປີ 2019 ທີ່ຜ່ານມາ, ຊຶ່ງພາໃຫ້ມີຜູ້ເສຍຊີວິດ 13 ຄົນ, ໃນນັ້ນເປັນຜູ້ຍິງແປດຄົນ ແລະ ມີຜູ້ບາດເຈັບ 33 ຄົນ. ເສັ້ນທາງດັ່ງກ່າວເປັນເສັ້ນທາງຕັດໃໝ່ລະຫວ່າງເມືອງກາສີໄປຫາເມືອງນານ ແຂວງຫຼວງພະບາງ. ເປັນເສັ້ນທາງທີ່ຄົດລ້ຽວ, ຜູ້ຂັບລົດຕ້ອງມີຄວາມຊຳນານ ແລະ ເທັກນິກລົດກໍຕ້ອງຮັບປະກັນເພື່ອຄວາມປອດໄພ. ພາຍຫຼັງເກີດເຫດ, ບັນດາທະຫານ ແລະ ຕຳຫຼວດກໍໄດ້ໄປຊ່ວຍເຫຼືອຜູ້ທີ່ປະສົບເຄາະຮ້າຍດັ່ງກ່າວ ແລະ ຕໍ່ມາກໍມີກຳລັງພົນທະຫານຈີນທີ່ຝຶກຊ້ອມກັບໜ່ວຍກູ້ໄພຂອງກອງທັບປະຊາຊົນລາວ ກໍໄດ້ໄປຮ່ວມຊ່ວຍເຫຼືອໃນເຂດດັ່ງກ່າວ ແລະ ຈັດສົ່ງຜູ້ເຈັບໜັກໄປປິ່ນປົວທີ່ວຽງຈັນ. ໃນໄລຍະທີ່ຜ່ານມາ, ທາງການຂອງພະແນກໂຍທາທິການ ແລະ ຂົນສົ່ງໄດ້ອອກປະກາດຫ້າມລົດໂດຍສານ ຫຼື ລົດບັນທຸກໜັກແລ່ນໄປຕາມເສັ້ນທາງດັ່ງກ່າວໃນເວລາຝົນຕົກ ຫຼື ດິນຟ້າອາກາດບໍ່ອຳນວຍໃນການເດີນທາງ, ເພາະເປັນເສັ້ນທາງທີ່ມີຫຼາຍຈຸດອັນຕະລາຍ.